ສັດ PS ສົ່ງເສີມກະສິກຳ ແລະ ອຸດສາຫະກຳຄົບວົງຈອນ ເຜີຍແຜ່ນະໂຍບາຍການຮ່ວມທຶນທີ່ແຂວງສະຫວັນນະເຂດ ດ້ວຍວິໄສທັດສ້າງປະຊາຊົນໃຫ້ກາຍເປັນນັກລົງທຶນ. ສະຫວັນນະເຂດເປັນແຂວງທີສອງ ຖັດຈາກນະຄອນຫຼວງວຽງຈັນ ທີ່ບໍລິສັດ PS ສົ່ງເສີມກະສິກຳ ແລະ ອຸດສາຫະກຳຄົບວົງຈອນ ຂາເຂົ້າຂາອອກ ຈຳກັດຜູ້ດຽວ ຊຶ່ງໃນເຊົ້າວັນທີ 10 ມີນາ 2015 ທາງບໍລິສັດກໍໄດ້ມີການເຜີຍແຜ່ນະໂຍບາຍກ່ຽວກັບບໍລິສັດ ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງສະຫວັນນະເຂດ ໂດຍມີທ່ານ ດຣ. ສຸພັນ ແກ້ວມີໄຊ ເຈົ້າແຂວງສະຫວັນນະເຂດ, ມີພະແນກການກ່ຽວຂ້ອງ ແລະ ເມືອງເປົ້າໝາຍ. ແລ້ວເຮັດວຽກຕະຫຼອດ 20 ຊົ່ວໂມງໃນມື້ໜຶ່ງ. ພວກທ່ານເຫັນວ່າຂ້າພະເຈົ້າເໝາະສົມທີ່ຈະໄດ້ຮັບລາງວັນໃນວັນນີ້ບໍ່? ຂອບໃຈເນາະ ທີ່ມີສຽງ ຂໍສຽງແດ່ເນາະ. ແຕ່ເຖິງວ່ານອນແຕ່ 4 ຊົ່ວໂມງ ກໍຍັງບໍ່ໄດ້ລົ້ມຕາຍຫາຍຈາກໂລກນີ້ດອກ. ເພາະວ່າຍັງມີເປົ້າໝາຍທີ່ຍິ່ງໃຫຍ່ຄື ອີກ 2 ປີຂ້າງໜ້າ ທະລຸເດືອນລະຕື້. ຍ່າງເຂົ້າມາຫາບໍລິສັດ PS ແບກເອົານ້ຳຕາມານຳ ແຕ່ມື້ນີ້ເອົາແຕ່ຮອຍຍິ້ມ. ເຖິງແມ້ຈະມີນ້ຳຕາ ກໍເປັນຂອງທີ່ວ່າມັນດີໃຈເທົ່ານັ້ນ ແມ່ນບໍ່? ເຮັດເປັນທີມເນາະ ບໍລິສັດ PS ເປັນຂອງເບິດທຸກຄົນ. ເດືອນໜຶ່ງເປັນ 10 ສະບັບກໍມີ. ເອົາໃສ່ກະເປົາ ຂໍລາຊື່ໆຈັກໜ້ອຍແລ້ວ. ສຳລັບພໍ່ເຮີນັ້ນ ພໍ່ບໍ່ຕ້ອງການຈະພົບລາວ. ເວົ້າຄວາມຢ້ານນຳພໍ່ແມ່ພີ່ນ້ອງໝົດທຸກຄົນ, ທຸກຄົນຄົງໄດ້ຍິນຢູ່ໃນບູແອັບທີ່ມີ. ອາຈານ ເວົ້າຍາມໃດມາລາວກໍເອົາທຸກພາສາມາເວົ້າຜິດ, ຮ້າຍກາດທີ່ສຸດ, ອວຍຮ້າຍທີ່ສຸດຢູ່ໃນສັງຄົມລາວນີ້ອອກມາເວົ້າ. ເພາະສະນັ້ນ ບຸກຄົນນີ້ບໍ່ແມ່ນບຸກຄົນແກ້ບັນຫາໃຫ້ລູກຄ້າພວກເຮົາ, ພຽງແຕ່ເປັນຜູ້ກໍ່ບັນຫາໃຫ້ໃຫຍ່ຂຶ້ນ ໃຫຍ່ຂຶ້ນ ຈົນເຖິງຂັ້ນຈາກບານໄປເຖິງຊີວິດ. ອັນນີ້ພວກເຮົາບໍ່ຕ້ອງການ. ມັນບໍ່ເປີດປະຕູ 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 ບໍ່ເປີດປະຕູກໍພັງເຂົ້າໄປເລີຍ. ພາບນີ້ ເກັບພາບໄວ້ ຖ່າຍ ຫັ້ນແຫຼະ ມັນນັ່ງຢູ່ປະຕູຫັ້ນແຫຼະ. ນ້ອງຖ່າຍວິດີໂອໃຫ້ ຖ່າຍວິດີໂອນີ້ນະ ຖ່າຍເອົາພາບນີ້ນະ ຖ່າຍເອົາພາບນີ້ນະ. ອັນ ສອງສາມ ເຢັນ ມີພັດລົມ ແມ່ນບໍ່? ບາດນີ້ບໍ່ເປີດພັດລົມ ບໍ່ເປີດແອໃຫ້ ຈົນຂໍຮ້ອງຈັກເທົ່າໃດເທື່ອ ຂໍຮ້ອງເຈົ້າໜ້າທີ່ຈະມາເປີດໃຫ້ ອັນນີ້ແຫຼະ. ຈັ່ງຊັ້ນ ສຳລັບມື້ນີ້ ພວກເຮົາມີທີມງານ ແລະ ພວກເຮົາມີຄຳຖາມຄຳດຽວເທົ່ານັ້ນເນາະ ແຕ່ຢູ່ໃນທັງໝົດຄືຊິຖືກໃຈເບິດຜູ້ຄົນຜູ້ເສຍຫາຍເນາະ ໃຫ້ເຮົາເຂົ້າໃຈກັນຈັ່ງຊັ້ນເນາະ ແລະ ກໍພວກເຮົາກໍໃຫ້ຢູ່ໃນຄວາມສະຫງົບ ຫ້າມເດັດຂາດເນາະ ຊູມືແນວນັ້ນແນວນີ້ບໍ່ໃຫ້ເຮັດເນາະ ພວກເຮົາຕ້ອງຢູ່ໃນຄວາມສະຫງົບເນາະ ແຕ່ຜູ້ໃດຢາກເວົ້າຈາແນວໃດ ຢາກຕັ້ງຄຳຖາມ ໃຫ້ເປັນສິດເນາະ ເປັນສິດ ແລະ ຫ້າມເດັດຂາດ ຂຶ້ນໃຈແຮງເນາະ ຄຽດແຄ້ນແຮງ ຢ່າມັນໄປຕົວະໄປໂຄສະນານັ້ນ ໄປທັບໄປຕີຕັ້ງໂຍນຕັ້ງຫຍັງນັ້ນ ຫ້າມເດັດຂາດ ບໍ່ໃຫ້ເຮັດເນາະ ພວກເຮົາຢູ່ໃນຄວາມສະຫງົບ. ປະທານບໍລິສັດ PS ນາງ ສຸມາລີ ເພັດສີເມືອງ ທີ່ຮັກແພງ. ຂອບຄຸນນັບຖືມາຍັງພໍ່ແມ່ພີ່ນ້ອງ ບັນດາລູກຄ້າທຸກທ່ານທັງຍິງ ແລະ ທັງຊາຍ. ຕໍ່ໄປນີ້ ຂ້າພະເຈົ້າຂໍແນະນຳຕົວເອງວ່າ ຂ້າພະເຈົ້າແມ່ນ ກັນ ຂໍ ຈາລີ ອະດີດພະນັກງານ ຢູ່ບ້ານ ນອກນັ້ນກໍແມ່ນປະຊາຊົນກໍດຳເນີນການຜະລິດ. ເພາະສະນັ້ນ ຂ້າພະເຈົ້າຂໍຕາງໜ້າພໍ່ແມ່ປະຊາຊົນໝົດທຸກຄົນ ເພື່ອນຳຄວາມຈິງໃຈຂອງເຈົ້າມາສະເໜີຕໍ່ປະທານບໍລິສັດພີເອັສໃນທີ່ນີ້. ແຕ່ກ່ອນອື່ນໝົດ ຂໍສະແດງຄວາມເສຍອົກເສຍໃຈຢ່າງຍິ່ງມາສູ່ປະທານບໍລິສັດ ພ້ອມດ້ວຍຜູ້ບໍລິຫານ. ມື້ນີ້ພວກເຮົາພຽງແຕ່ມາປູກຖ່າງເອົາເງິນຂອງຕົວເອງ ເພາະພວກເຮົາທຸກຄົນທີ່ຜ່ານມາໄດ້ຊຸກຍູ້ຊື້ສິນຄ້າ ຫຼືວ່າເອົາເງິນມາລົງເພື່ອພັດທະນາບໍລິສັດໂດຍລວມ ມາເຖິງປັດຈຸບັນນີ້ຖືກບໍລິສັດປະຕິເສດ ບໍ່ໃຫ້ພວກເຮົາເຂົ້າມາສູ່ສະຖານທີ່ ຊຶ່ງເປັນສະຖານທີ່ທີ່ພວກເຮົາມີສ່ວນຮ່ວມຢູ່ແລ້ວ. ນີ້ແມ່ນ ເພາະສະນັ້ນ ໃນນາທີນີ້ ເພື່ອປະຢັດເວລາ ຂ້າພະເຈົ້າຈະຂໍນຳເອົາບັນຫາຕ່າງໆທີ່ຄົງຄ້າງຢູ່ໃນຫົວໃຈຂອງປະຊາຊົນມາສະເໜີຕໍ່ປະທານບໍລິສັດພີເອັສ ເຊິ່ງແມ່ນສຸດນາທີ ເພັດສີນຳ ເຊິ່ງເປັນຜູ້ຖືທະບຽນວິສາຫະກິດຄົນດຽວເທົ່ານັ້ນ. ນອກນັ້ນ ຂ້າພະເຈົ້າຂໍບອກວ່າ ຜູ້ອື່ນນອກຈາກຂັ້ນເທິງ ແລະ ທ່ານສຸດນາລີແລ້ວ ບໍ່ຄວນມາຕອບຄຳຖາມໃຫ້ແກ່ລູກຄ້າໃນມື້ນີ້ ເພາະເຂົາບໍ່ມີສ່ວນກ່ຽວຂ້ອງກັບເງິນເສຍຫາຍທັງໝົດຂອງພວກເຮົາ. ມີແຕ່ສຸດນາລີ ເພັດສີເມືອງຄົນດຽວ ທີ່ໄດ້ເຊັນຮັບເງິນຂອງລູກຄ້າພວກເຮົາທັງໝົດ ແລ້ວມາເຖິງນີ້ພວກເຮົາຢາກຮູ້ວ່າເງິນຂອງພວກເຮົານັ້ນເອົາໄປໄວ້ຢູ່ໃສແລ້ວ. ທັງດອກເບ້ຍ ແລະ ຕົ້ນທຶນ ຖືວ່າຫາຍສາບສູນທັງມວນ ບໍ່ມີວີ່ແວວວ່າຈະສົ່ງຄືນໃຫ້ລູກຄ້າ ເຮັດໃຫ້ພໍ່ແມ່ປະຊາຊົນຕ້ອງຕົກທຸກໄດ້ຍາກ ລົ້ມຈົມ ຖືວ່າຮ້ອງໄຫ້ ມີຄວາມໜ້າເສຍໃຈເປັນຢ່າງຍິ່ງ. ເພາະສະນັ້ນ ມື້ນີ້ຈຸດປະສົງອັນຕົ້ນຕໍໜຶ່ງ ຢາກຂໍສະເໜີໃຫ້ປະທານສຸກນາລີວ່າ ປະທານຈະໃຫ້ຄຳຕອບໃນການສົ່ງເງິນຄືນໃຫ້ລູກຄ້າພວກເຮົາບໍ່ ຫຼືວ່າທ່ານຈະວ່າທ່ານຈະບໍ່ສົ່ງເງິນໃຫ້ພວກເຮົາແລ້ວບໍ່? ໃຫ້ທ່ານຕອບສັ້ນໆແນວນີ້ ເພາະບັນຫາເດີມຍັງມີຫຼາຍ ແຕ່ວ່າຍັງຈະມີໂອກາດຖາມຕໍ່ໄປ. ຈຸດປະສົງຂອງເຮົາມາທວງຖາມເອົາເງິນຂອງຕົນເອງເທົ່ານັ້ນ ທັງດອກເບ້ຍ ແລະ ຕົ້ນທຶນ. ຕົ້ນທຶນແມ່ນຜູ້ທີ່ສຳລັບແຈ້ງຖອນແລ້ວ ແຕ່ບໍ່ຖອນໃຫ້. ດອກເບ້ຍແມ່ນໝົດທຸກຄົນ ຕັ້ງແຕ່ເດືອນ 1 ເດືອນ 2 ຕະຫຼອດມາ. ບາງຄົນກໍແມ່ນໄດ້ບໍ່ສະເໝີກັນ, ບາງຄົນກໍແມ່ນໄດ້ຮອດເດືອນ 4 ເດືອນ 5 ເດືອນ 9 ກໍມີ, ບາງຄົນແມ່ນປີໜຶ່ງກໍບໍ່ໄດ້. ອັນນີ້ແມ່ນໃຫ້ສຸກນາລີໃຫ້ຄຳຕອບ ເພາະທຸກຄົນລໍຟັງວ່າ ປະທານບໍລິສັດຈະສົ່ງເງິນຄືນໃຫ້ພວກເຮົາ ສຳລັບພວກເຮົາຜູ້ທີ່ຕ້ອງການຖອນມານີ້ແມ່ນຕ້ອງການຖອນໝົດ. ແລ້ວພວກທ່ານຕ້ອງການຖອນບໍ່? ໃຫ້ທ່ານສຸກນາລີຕອບວ່າຈະຖອນໃຫ້ລູກຄ້າພວກເຮົາໃນເວລາໃດ? ມື້ໃດ? ຖ້າບໍ່ຖອນ ຈະໃຫ້ຄຳຕອບແນວໃດຕໍ່ລູກຄ້າ ແລ້ວພ້ອມກັນຊອກຄຳຕອບ. ມີແຕ່ເທົ່ານີ້ເນາະ. ແລ້ວ ເຈົ້າ ກ່ອນອື່ນກໍຂໍຮຽນທີ່ປະຊຸມເນາະ ແລ້ວກະນັບຖືຮັກແພງເນາະ ສະມາຊິກທຸກໆທ່ານ. ຂ້າພະເຈົ້າຂໍອະນຸຍາດລຸກຂຶ້ນເນາະ ຈັກໜ້ອຍພວກຢູ່ທາງຫຼັງຊິບໍ່ເຫັນໜ້າເຫັນຕາປະທານສຸກນາລີ. ເຖິງແມ່ນວ່າເນາະ ຈະຊັງປານໃດກໍຕາມເນາະ ກໍມື້ນີ້ນີ້ກໍຈຳເປັນຕ້ອງໄດ້ເບິ່ງໜ້າປະທານສຸກນາລີໄປກ່ອນເຕັມໆເນາະ ເພາະປະທານສຸກນາລີໄດ້ປິ່ນໜ້າໃສ່ບັນດາທ່ານ, ບັນດາທ່ານກໍໄດ້ຫັນໜ້າມາໃສ່ປະທານສຸກນາລີ ແມ່ນບໍ່? ເນາະ ສະນັ້ນຄຳຖາມທີ່ທ່ານຜູ້ຕາງໜ້າເນາະ ຂອງບັນດາສະມາຊິກທັງໝົດເນາະ ທີ່ເຂົ້າມາຢູ່ໃນຮ່ວມກອງປະຊຸມມື້ນີ້ ຂອງເຮົາຫັ້ນນະ ເນາະ ປະທານສຸກນາລີສາມາດຄືນເງິນໃຫ້ປະຊາຊົນໄດ້ບໍ່? ອັນນີ້ຄືຈຸດປະສົງເນາະ ທີ່ພວກທ່ານຍ່າງເຂົ້າມາບໍລິສັດ PS ໃນມື້ນີ້ເນາະ ເພາະວ່າໃນ 1 ປີທີ່ຜ່ານມາ ຫຼັງຈາກໃບແຈ້ງການຂອງທະນາຄານອອກເດືອນ 8 ເນາະ 2016 ໝາຍຄວາມວ່າກໍຄືບໍລິສັດ PS ຂອງພວກເຮົາຫັ້ນນະ ຖືກໄພທຳມະຊາດເນາະ ຖືກພາຍຸ. ໃນເມື່ອຖືກພາຍຸແລ້ວຫັ້ນນະ ແນ່ນອນມັນກໍຕ້ອງເກີດບັນຫາເກີດຂຶ້ນເນາະ ມີສະຖານະການເກີດຂຶ້ນເນາະ. ສະນັ້ນບັນດາແມ່ທີມການຕະຫຼາດຂອງບໍລິສັດ PS ເນາະ ທີ່ນັ່ງຢູ່ໃນຫ້ອງປະຊຸມແຫ່ງນີ້ເນາະ ແລະຕະຫຼອດຮອດບັນດາສະມາຊິກຂອງບໍລິສັດ PS ທີ່ນັ່ງຢູ່ໃນຫ້ອງປະຊຸມແຫ່ງນີ້ ໝາຍຄວາມວ່າທຸກຄົນຫັ້ນນະ ຍ່າງເຂົ້າມາບໍລິສັດ PS ໃນ 2 ປີທີ່ຜ່ານມານັ້ນ ໝາຍຄວາມວ່າໄດ້ມາຟັງແນວທາງ ແລະກົນໄກການຕະຫຼາດຂອງບໍລິສັດ PS ເນາະ. ຫຼັງຈາກຟັງແນວທາງເຂົ້າໃຈແລ້ວ ແລ້ວທຸກຄົນຈຶ່ງຂຽນຄຳຮ້ອງສະໝັກເຂົ້າມາລົງທຶນຮ່ວມກັບບໍລິສັດ PS ດ້ວຍຄວາມສະໝັກໃຈ ແມ່ນບໍ່? ປະທານສຸກນາລີບໍ່ເຄີຍໄປບັງຄັບໃຜໃຫ້ມາລົງທຶນຢູ່ບໍລິສັດ PS. ສະນັ້ນ ຂ້າພະເຈົ້າບອກພວກທ່ານວ່າເນາະ ເງິນທີ່ພວກເຈົ້າມາລົງທຶນຢູ່ໃນບໍລິສັດ PS ນີ້ ກໍແມ່ນກົນໄກການຕະຫຼາດ ແມ່ນທຸກຄົນເຂົ້າມາລົງທຶນໃສ່ຂຸດຄົ້ນຂຸມຊັບເນາະ ກໍຄືບໍ່ຄຳຂາວ. ປະທານເນາະ ຂ້າພະເຈົ້າຂໍມີຄຳເຫັນເຂົ້າໜ້ອຍໜຶ່ງເນາະ. ເນາະ ຄ່ະ ເອົາຈັ່ງຊີ້ ເອົາຈັ່ງຊີ້ ຖ້າພວກເຈົ້າບໍ່ມີມາລະຍາດນະ ຂ້າພະເຈົ້າຈະບໍ່ມີຄຳເຫັນ ແລະກໍບໍ່ປະຊຸມຮ່ວມກັບພວກທ່ານ. ສະນັ້ນນະ ເຮົາຕ້ອງໄດ້ຕັ້ງກະຕິກາ ແມ່ນບໍ່? ເຮົາຕ້ອງໄດ້ຕັ້ງກະຕິກາກັນ ເຈົ້າຊິເວົ້າຈັກນາທີ ແມ່ນບໍ່? ແລ້ວໃຫ້ປະທານສຸກນາລີນະ ບໍລິສັດເວົ້າຈັກນາທີເນາະ. ຢູ່ໃນກອງປະຊຸມມັນຕ້ອງມີວາລະຂອງກອງປະຊຸມ. ຄັນຊັ້ນຂ້າພະເຈົ້າຈະບໍ່ລົມ ແລ້ວກໍບໍ່ເຈລະຈາໃນມື້ນີ້. ຕົກລົງບໍ່ວ່າຊິຕັ້ງກະຕິກາ ວ່າແຕ່ລະຄົນບໍ່ຕ້ອງຢ້ານວ່າຊິບໍ່ໄດ້ເວົ້າ ໄດ້ເວົ້າແນ່ນອນ. ເຈົ້າກໍເວົ້າໃນເຫດຜົນຂອງເຈົ້າ ສ່ວນບໍລິສັດກໍຊິເວົ້າໃນເຫດຜົນຂອງບໍລິສັດ. ອັນນີ້ເນາະ ທ່ານ ເນາະ ຖ້າພວກທ່ານບໍ່ຢູ່ໃນຄວາມສະຫງົບ ບໍ່ຕັ້ງກະຕິກາ. ໄປລ່ອນທາງຫຼັງພຸ້ນອ້າຍ ອ້າຍ ໄປລ່ອນທາງຫຼັງພຸ້ນອ້າຍ ມັນມີທາງອອກໃດ໋ ທາງຫຼັງ ທາງຫຼັງ ທາງຫຼັງ. ຍັງບັກກີ້ ຍັງບັກກີ້ ເອົາ ລປພ ນີ້ຂຶ້ນລົດໃຫ້ໄດ້ນະ. ໂອ້ຍ ເພິ່ນຈັບປະທານໄປແລ້ວ ຢ່າປາກ ຈັບທີ່ສຸດໄປແລ້ວ ບັກກີ້ ນີ້ ບັກນີ້ແຫຼະ. ໂອ້ ນ້ອງຊາຍ ນ້ອງຊາຍ. ເຈົ້າຊູ້ເດ້ ຈະແມ່ນຫຼໍ່ເດ້ເນາະ ເອົາເງິນພວກຂ້ອຍໄປປົນເປີແລ້ວຫຼໍ່ແທ້ຫຼໍ່ວ່າເນາະ ໄອ້ຫ່ານີ້ນະ. ເອົາ ມີເງິນຂອງປະຊາຊົນມາກິນ. ເອີ ນຸ່ງສົ່ງລາຄາບັກແພງ ເກີບລາຄາບັກຫຼາຍໝື່ນບາດ. ຈຸນີ້ມັນຈຸໜຶ່ງຕ່າງຫາກເດ້. ເກັ່ງຫຼາຍ ຍອດຢ້ຽມ. ຊົມເຊີຍ ຊົມເຊີຍ. ເບິ່ງແດ່ ເກີບມັນໃສ່ນະ 40,000 ບາດນະ ເກີບໜັງນະ. ຮະ? ເອົາຜູ້ໃດໄປ ເຮົາເລີກອອກມາເລີຍ. ການເງິນ ການເງິນ ໄປແລ້ວ. ເຈົ້າຂອງເພິ່ນຊິມາໂອ້ລົມໄປ ເຂົ້າເລີຍ. ເຈົ້າ ຖ້າເອົາເງິນຢູ່ນີ້ແຫຼະທ່ານ ຖ້າເອົາເງິນຢູ່ນີ້ແຫຼະທ່ານ. ໄປ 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 ຜູ້ຊາຍມັນມາດ່າພໍ່ແມ່ປະຊາຊົນ ສົມນ້ຳໜ້າມັນແດ່. ຢາກເຫັນເຈົ້າໜ້າທີ່ປະຕິບັດວຽກເດ້. ແຕ່ຄົນສຸດທ້າຍນີ້ ນັ່ງປະຊຸມເຮົາເມື່ອວານນີ້. ໄປ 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 ເຂົ້າເດີ ເດີນເຂົ້າ ເດີນແລ້ວໄດ້ ເຂົ້າໄດ້ ໄປທາງເມືອແລ້ວ. ໂອ້ຍ ຢາກເຫັນເຈົ້າໜ້າທີ່ປະຕິບັດໜ້າທີ່ສຸດຍອດຫຼາຍ. ບໍ່ໄລຟ໌ສົດ ນ້ອງເມັດ ໂທລະສັບພວກເຈົ້າບໍ່ມີປະໂຫຍດອີ່ຫຍັງ ບອກວ່າ ໂອ້ ນ້ອງໄລຟ໌ຕະກີ້ ຂ້ອຍໄລຟ໌ອັນຕອນເຂົາເອົາປະທານພຸ້ນແລ້ວ. ແມ່ນລະ ກໍນີ້ໝົດ ເຫັນໜ້າມັນບໍ່? ເຫັນ ເຂົາເອົາໄປເບື້ອງເທິງເຕີ ແຕ່ວ່າເຮົາຫັ້ນເຫັນຢູ່ ແຕ່ຖ້າຢູ່ໃນນີ້ບໍ່ຄ່ອຍເຫັນປານໃດດອກ ແຕ່ວ່າ ໂອ້ຍ ເສຍປຽບ. ເອົາ ດຽວຢູ່ທາງຫຼັງລົດຫັ້ນ ເຂົາ ດ່າພັກດ່າລັດເຮົາ ອັນນີ້ໃຫ້ເຫັນ ປະຊາຊົນເຫັນ. ເຮົາເບື້ອງນັ້ນລະ ເຮົາ. ເດ້ ມັນຢືນຕາຍຢູ່ອັນຮົ່ມຕົ້ນໄມ້ຫັ້ນເດ້ ພວກເປົາເດີເຂົານີ້ ເກັ່ງຫຼາຍເນາະ ພວກເປົາເດີ. ຈັ່ງວ່າ ເຂົາເຈົ້າກໍຊິມີແຜນບໍ່? ຍັງຕູ້ ATM ວ່າຫຍັງອີກ? ຕູ້ ATM ແລ້ວກໍຊັກເກງ ສ່ວນຕົວ. ທ້າທາຍການຈັດຕັ້ງວ່າເຂົາຊິເຮັດຫຍັງບໍ່ໄດ້ ຕາຍ. ອຳນາດປະຊາຊົນເຮົາມັນກໍສູງສຸດແລ້ວ. ລັດຖະບານເພິ່ນຢູ່ໄດ້ກໍຍ້ອນປະຊາຊົນ. ທະນາຍຕາຍລະຟ້າ ບອກລາວໄປບວດຊະບໍ່ເຖົ້າ ລາວກິນເຂົ້າຢູ່ວັດ. ຜູ້ຄ້ຳແອວຢູ່ຫັ້ນເດ້ ເພິ່ນມາຕອບປ້ອງໆ ປ້ອງໆ ມື້ວານ. ເອົາ ເຈົ້າມາເວົ້າຊິ ເຈົ້າໃຊ້ໜີ້ແທນປະທານບໍ? ເພິ່ນຢາກຕາຍເປັນເງິນໃຫ້ເຮົາ ບອກເພິ່ນຕາຍຊະເຢີ ຕາຍເປັນເງິນໃຫ້ພໍ່ແມ່ປະຊາຊົນຊະ. ບວດໃຫ້ພໍ່ແມ່ປະຊາຊົນເຄົາລົບນັບຖື ລ້ຽງເຂົ້າລ້ຽງນ້ຳ. ໂອ້ ອັນນັ້ນໄວ້ໃຫ້ເປັນໜ້າທີ່ຂອງເພິ່ນຊະ. ຢ່າບັງກ້ອງເດີ ຢ່າບັງກ້ອງ ຕູດອອກມາ. ຊັ້ນແຫຼະ ຢ່າບັງກ້ອງ ຊິຖ່າຍວ່າບໍ່ຮູ້ເພິ່ນຊິເຮັດຫຍັງ. ແນວນີ້ຈັ່ງແມ່ນຕຳຫຼວດປະຊາຊົນ ຈັ່ງແມ່ນທະຫານປະຊາຊົນ. ຄົນມັນຂີ້ໂກງບ້ານໂກງເມືອງນະ ປ່ອຍມັນໄວ້ເຮັດຫຍັງ? ເອົາມັນໄປດຳເນີນຄະດີ. ມັນເກັ່ງຫຼາຍນະ ໂຕເຮີນີ້ນະ ມັນດ່າພັກດ່າລັດຖະບານເຮົາ ດ່າປະຊາຊົນ ດ່າໄປໝົດທຸກຢ່າງ. ຄົນເຂົາຢາກກຽດປະຊາຊົນກໍຄືດ່າພັກດ່າລັດຂອງຕົນເດ້. ມັນຢູ່ໃນລົດດຳບໍ? ລົດຕູ້ຄັນນັ້ນ. ສຸກນາລີນັ່ງຢູ່ແຈນັ້ນ. ໂດຍ. ເພາະຄັນເພິ່ນສືບສວນ ຕ້ອງເອົາໄປສືບສວນຄົນລະບ່ອນກັນຍັງໄຄ. ຄັນໄປສືບສວນຢູ່ຫ້ອງດຽວກັນແລ້ວພໍດີ ແລ້ວມັນໄດ້ຂີ້ຕົວະອີກ. ບໍ່ໄດ້ ບໍ່ໄດ້ ອັນນີ້ຫ້ອງ ນັ່ງຢູ່ບ່ອນດຽວກັນ ບໍ່ໄດ້. ຜູ້ຍິງນັ່ງຢູ່ຫັ້ນ ແລ້ວມີຜູ້ໜຶ່ງນັ່ງຢູ່ນີ້. ມັນເປັນຊ່ອງວ່າງໃຫ້ເຂົາເຈົ້າປຶກສາກັນ. ແຜນທັງໝົດແມ່ນປໍເຮີນີ້ນະ ເບິ່ງຊົງນີ້ນະ ມັນໃຫ້ສຸກນາລີໄປຂີ້ຕົວະ. ໂອ້ຍ ເຂົາບໍ່ຢູ່ນຳກັນແລ້ວ. ມັນມາເວົ້າໃສ່ເຮົາ ມັນເກັ່ງ ເຈັບ. ເອກກໍ ເອົາມັນໄປໄດ້ໄໝ ອີນີ້ນະ? ເອົາ ເອົາມັນໄປແດ່. ນີ້ແຫຼະໜຶ່ງນະ. ບໍ່ແມ່ນຕິ ມັນຊິເອົາໄປສະໂມສອນຕິບໍ? ອ່ານໄວ້ ອ່ານໄວ້. ເຊີນເດີ ນາງຈັນສະໝອນ. ໂຊກດີມີໄຊເດີ. ອີນີ້ແຫຼະ ອີໜຶ່ງເນາະ ແມ່ນແຫຼະ. ນ້ອງບອກມັນວ່າ ເຈົ້າດ່າພັກດ່າລັດ ຂ້ອຍຍັງບໍ່ທັນໄດ້ຄິດບັນຊີກັບເຈົ້າເດີ ນ້ອງວ່າຊີ້ ເພິ່ນ ແລ້ວເພິ່ນດ່ານ້ອງຄືນ ອີນີ້ແຫຼະ. ມັນຊິໄປບຸກທະນາຄານ ມັນດ່າທະນາຄານນະ ມັນໂວຍຫຍັງ ມັນເຮັດອັນນັ້ນໃສ່ເຮົາ. ມັນ ຫົດນ້ຳໃສ່ເຮົາອີກ ຫົດນ້ຳໃສ່ເຮົາ ມັນກິນ. ເອົາບັກໄຊສົ່ງເດີແມ່ ມັນປິດປະຕູລ້ອມເຮົາ ບໍ່ໃຫ້ເຮົາເຂົ້ານະ. ຍັງອີກຢູ່ບໍ່? ຊອກມັນຢູ່ໃນ ອີນີ້ແຫຼະ ມັນຫົດນ້ຳໃສ່ຜູ້ນັ້ນນະ. ອີນີ້ແຫຼະ ຫົດນ້ຳໃສ່ເຮົາເດ້. ຫົດແລ້ວບໍ່ແລ້ວ ຈັບອັນນັ້ນເລັວໃສ່ຫົວເຮົາອີກ. ເລັວໃສ່ຫົວ. ມັນມີຜູ້ໜຶ່ງດອກແລ່ນມາ ຄືບໍ່ເຕະມັນໂລດ ເຈົ້າໄປ ໃຫ້ມັນຫົດນ້ຳໃສ່ຫຍັງວ່າຊັ້ນ. ເອົາໄປໄດ້ ນັກກົດໝາຍລະດັບຊາດນີ້ນະ. ອັນນີ້ແຫຼະໂຕການນະ ມັນອັດປະຕູປິດປະຊາຊົນມື້ວານນີ້ນະ. ກຸ່ມນັກສູ້ຜູ້ຍິ່ງໃຫຍ່ ກຸ່ມປາວເດີງ. ໃຈຮ້າຍເດ້ ທີ່ໃດວ່າເຮົາມາແລ້ວອັດປະຕູຊະ ມີການໂບກມືອຳລາ. ແມ່ນາງແຮມມັນນັກໂທດ. ນັ່ງປະຊາຊົນມື້ວານ ນັ່ງຫາ ນັ່ງຖ້າ ໄປແລ້ວ. ເຂົາຂຶ້ນລົດໄປເລີຍ. ກຸ່ມກີ່ຊື່ຫຍັງເກາະ? ບັກໄຊສົ່ງ. ເອົ້າ ບັກໄຊຫວາ? ໂອ້ຍ ຕ້ອງໄດ້ຕິດຕາມ. ເຮົາບໍ່ເວົ້າ. ກໍມີໃຜໃດ ມີໄອ້ແກ້ວ ຊື່ຫຍັງເກາະ ແກ້ວຫຍັງເກາະ? ແກ້ວສິງຫານຸ. ແກ້ວສິງຫາ ແລ້ວກໍເອື້ອຍເອົາໄປເມື່ອກີ້ ເອື້ອຍຫຍັງ? ຈັນສະໝອນ. ຈັນສະໝອນນະ ມີແຕ່ສາມຄົນນີ້ເອົາໄປ. ຮັລໂຫຼ. ອ້າຍຄຳພາຍບໍ່ເອົາໄປ? ບໍ່ຮູ້ ເອື້ອຍບໍ່ຮູ້ໃຜ. UPS UPS. ພໍ່ບັກຈັນຄຳ. ພໍ່ບັກຈັນຄຳ. ນ້ອງຊາຍມື້ນີ້ບັກເວົ້າຢູ່ກັບອີຫວານນີ້. ອໍ ນີ້ບັກສູງ. ລາວຢູ່ ນີ້ ບັກນີ້ ນີ້ແຫຼະ ບັກນີ້ແຫຼະ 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 ບັກແກ້ວນະ. ໃສ ມັນຢູ່ໃສ? ນີ້ ມັນຍ່າງມານີ້ ນີ້ ບັກນີ້. ເອົາໄປ ແກ້ວສິງຫານຸວົງ. ອາຈານຄຳສິງ. ແລ່ນໄປອັນນັ້ນນະ. ແລ້ວ ບັກນີ້ລະ ທ່ານຜູ້ນຳເຮົາບໍ່ໄດ້ຂ່າວຫຍັງ. ແລ້ວເມືອລຸ້ນເອົາຕົວເຖົ້ານະວ່າ. ຕື່ນຕົວນີ້.